ສະບາຍດີເດີຄັບເດີ. ໄດ້ ແຕ່ລະຄົນ ເອີ ໄດ້ຄົນດຽວ ອາຈານ ດຽວ ນະມັດສະການເດີຄັບ. ເອົາທຳມະດາ. ແອດມິນ ແອດມິນ ແອດມິນ. ມາຮອດແຕ່ເຊົ້າເນາະຄັບ. ຮະ? ມາຮອດແຕ່ເຊົ້າເນາະຄັບ. ໂອ້ຍ ຮອດໄປຫາປະມານ 10 ນາທີນີ້ລະ. ປະມານ 10 ນາທີ. ອາຈານເດກກຳລັງຢູ່ດ່ານ. ອໍ ກຳລັງເດີນທາງມາເນາະຄັບ. ອໍ ໂຕ ພີ່ນ້ອງເອີຍເນາະ. ໂອ້ຍ ສະບາຍດີບ່າວ. ສະບາຍດີລຸງ. ສະບາຍດີ. ໂດຍ ສະບາຍດີລຸງ. ທາງລຸງນ້ອຍ ພີ່ນ້ອງເອີຍເນາະ ເພິ່ນກະມາຊ່ອຍວຽກຊ່ອຍງານນຳທາງແມ່ລຸງເຕ້ຍພ້ອມເນາະ. ໂຕ ສະບາຍດີເດີ ສະບາຍດີ. ໂດຍ ກຳລັງພາກັນກະກຽມເນາະ. ອຸດສ່າກຳລັງກຽມຜັກກຽມຫຍ້າ. ແລ້ວ ຮະ ແລ້ວມາຊ້າໂພດນີ້. ໂອ້ຍ ບໍ່ທັນຊ້ຳເນາະ. ຊ້າໂພດ. ຮະ ທັນຕອນກິນແລ້ວດີ. ຂ້ອຍວ່າເຊົ້າແລ້ວນີ້ນະ. ຂ້ອຍມາແຕ່ຕີ 4 ແລ້ວ. ເຈົ້າຫຼາຍເນາະ ແມ່ຄົວລາວຊິອັນນ່າວ່າເດ້ ໄປຖ້າຢູ່. ໃຊ່ໆ ອັນນັ້ນນະ ໃຫ້ຢູ່ໄດ້ກິນ ເຮົາມີຈັ່ງໃດແດ່? ໂອ້ ອໍ ອັນນີ້ເປັນຜັກ ໃສ່ກະປຸ້ນເນາະ. ຕຽມມາ. ໂດຍ ມາ ເບິ່ງທາງນີ້ພີ່ນ້ອງເອີຍ. ອັນນີ້ອັນຫຍັງເກາະ ແກງຂຽວຫວານເນາະ ມາແຕ່ຝັ່ງໄທພີ່ນ້ອງເອີຍ. ມາແຕ່ຝັ່ງໄທ ເພິ່ນກະກຽມມາເມື່ອວານນີ້ເນາະ. ນີ້ບັກຫຸ່ງ ອັນນີ້ຍັງບໍ່ຈິດ ວ່າຄືກັນເນາະ. ອໍ ໂຕ ຖືວ່າເຕັມທີ່ມື້ນີ້ເນາະ ເຕັມທີ່. ຄິດຮອດຕອນຢູ່ ຫຍັງກໍອູ່ນ້ຳເນາະ. ແມ່ນບໍ່? ນ້ຳ ຊຸ່ມເຢັນ. ໂອ້ ມີເຂົ້າພີ່ນ້ອງເອີຍ ຂອງຖືວ່າຄົບໄປເລີຍ. ມີແຕ່ວ່າລໍທາງອັນພະອາຈານ ອາຈານເອກເນາະ ເພິ່ນກຳລັງ ເພິ່ນໃກ້ຊິມາຮອດແລ້ວລະພີ່ນ້ອງເອີຍເນາະ. ພີ່ນ້ອງເອີຍ ສະບາຍດີເດີຄັບ. ອາຈານເອກມາແລ້ວ. ອາຈານເອກມາຮອດແລ້ວພີ່ນ້ອງເອີຍເນາະ. ເຮັດຈັ່ງໃດລູກ? ນ້ອງເຕ້ຍ. ເຮັດຈັ່ງໃດ? ເອົາ ໄຫວ້ ບໍ່ຕ້ອງກາບໄຫວ້ ງາມໆ ຢືນໄຫວ້ ງາມ ຢືນ. ໂອ້ ໃສ່ຊຸດງາມແທ້ມື້ນີ້ນ້ອງເຕ້ຍເນາະ. ສະບາຍດີລະ ສະບາຍດີກ່ອນ. ເປັນຈັ່ງໃດມື້ນີ້ ຕື່ນເຕັ້ນບໍ່? ໃຊ່ວ່າ ສະບາຍດີເດີ ສະບາຍດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນພີ່ນ້ອງເອີຍ. ບໍ່ວ່າຊິຢູ່ຝັ່ງລາວ ຝັ່ງໄທ ທາງຕ່າງປະເທດເນາະ ກະຍິນດີຕ້ອນຮັບທ່ານເຂົ້າສູ່ຊ່ອງບ່າວແສນບ້ານເຮົາອີກແລ້ວພີ່ນ້ອງເອີຍເນາະ. ເອົາ ພົບພໍ້ກັນມື້ນີ້ພີ່ນ້ອງເອີຍເນາະ ຢູ່ໃນຊ່ວງຕອນເຊົ້າໆ ພີ່ນ້ອງເອີຍເນາະ 7 ໂມງ ເກືອບ 8 ໂມງພີ່ນ້ອງເອີຍ. ມື້ນີ້ກະທາງບ່າວແສນເດີນທາງເຂົ້າມາທາງບ້ານໂພນສິມອີກແລ້ວພີ່ນ້ອງເອີຍເນາະ. ເດີນທາງເຂົ້າມາຮອດແລ້ວພີ່ນ້ອງເອີຍ. ຕອນນີ້ກະທາງທີມງານລູກສິດລູກຫາທາງພະອາຈານເພິ່ນກະຖືວ່າເຂົ້າມາເປັນທີ່ຮຽບຮ້ອຍແລ້ວເນາະ. ກຳລັງກະກຽມງານພີ່ນ້ອງເອີຍເນາະ. ເບິ່ງບັນຍາກາດນຳກັນໄປເດີພີ່ນ້ອງເດີ ວ່າຊິເປັນຈັ່ງໃດເນາະ. ບັນຍາກາດຂຶ້ນເຮືອນຂຶ້ນຊານໃໝ່ຂອງທາງນ້ອງເຕ້ຍພີ່ນ້ອງເອີຍເນາະ ຊິເປັນຈັ່ງໃດ ເບິ່ງຊົມບັນຍາກາດນຳກັນໄປພີ່ນ້ອງເອີຍ. ກ່ອນອື່ນ ກ່ອນເຂົ້າໄປຕິດຕາມຮັບຊົມຮັບຟັງກະເອົາເນາະ ຝາກພີ່ຝາກນ້ອງກົດໄລກົດແຊ ກົດຕິດຕາມເປັນກຳລັງແຮງໃຈໃຫ້ທາງບ່າວແສນແດ່ເດີພີ່ນ້ອງເດີເນາະ. ກະບໍ່ຮູ້ວ່າຊິຂຶ້ນຈັກໂມງພີ່ນ້ອງເອີຍ ເພາະວ່າບໍ່ຮູ້ວ່າຊິເຮັດພິທີຈັກໂມງ ເພາະວ່າຕອນນີ້ກະລໍທາງອາຈານເອກເນາະ ເພິ່ນເດີນທາງຂ້າມມາຝັ່ງໄທພຸ້ນແຫຼະພີ່ນ້ອງເອີຍ. ຕ້ອງລໍເນາະ ທາງອາຈານເອກກ່ອນ ເຮົາກະຊິຖ່າຍບັນຍາກາດໃຫ້ພີ່ນ້ອງເບິ່ງຊົມນຳກັນສາກ່ອນພີ່ນ້ອງເອີຍເນາະ. ໂອເຄພີ່ນ້ອງເອີຍເນາະ ຕອນນີ້ກະຢູ່ໜ້າບ້ານເຮືອນຊານຂອງທາງນ້ອງເຕ້ຍເພິ່ນແລ້ວເນາະ. ໄປເບິ່ງບັນຍາກາດນຳກັນໄປພີ່ນ້ອງເອີຍເນາະ. ຈັບກ້ອງໃສ່ ທາງບ່າວຈິດເນາະ. ສະບາຍດີເດີທາງບ່າວຈິດ ມາແຕ່ເຊົ້າເລີຍເຈົ້າເນາະ. ໂອ້ ຕັ້ງແຕ່ 5 ໂມງ ຕັ້ງແຕ່ 4 ໂມງຈັກ. ຂ້ອຍຕື່ນແຕ່ຕີ 4. ຕຽມມາຮຽບຮ້ອຍແມ່ນບໍ່ເຄື່ອງ? ແລ້ວຮຽບຮ້ອຍ. ມາກະແມ່ຄົວຫຼາຍຄົນບັນຍັງ ເນາະ. ຊ່ອຍກັນ ໃຫ້ແຊບໄດ໋. ຮະ ຈັກວ່າ ປຸງໄດ້ບໍ່? ຈັກຊິແມ່ນໃຜບັດນີ້ ເບິ່ງເອົາເນາະ. ສະບາຍດີເດີພີ່ນ້ອງເດີ. ສະບາຍດີ ເນາະ ສະບາຍດີ. ໄປ ເຮົາຍ່າງເຂົ້າໄປໃນງານກ່ອນພີ່ນ້ອງເອີຍ ເປັນຈັ່ງໃດເນາະ. ແຂກຄົນກໍເລີ່ມເຂົ້າມາແລ້ວເນາະ. ມາກັບໃຜນີ້? ສາມີນາກໍມາບໍ່? ສາມີນາ. ອໍ ໂດຍ ໄປເນາະ. ພີ່ນ້ອງເອີຍເນາະ ສະບາຍດີເດີຄັບເດີ. ອາຈານ ດຽວມີ ເດີຄັບ. ເອົາທຳມະດາ. ແອດມິນ ແອດມິນ ແອດມິນ. ມາຮອດແຕ່ເຊົ້າເນາະຄັບ. ຮະ? ມາຮອດແຕ່ເຊົ້າເນາະຄັບ. ໂອ້ຍ ຮອດໄດ້ປະມານ 10 ນາທີນີ້ລະ. ປະມານ 10 ນາທີ. ອາຈານເດກກຳລັງຢູ່ດ່ານ. ອໍ ກຳລັງເດີນທາງມາເນາະຄັບ. ເຂົາເປັນຄົນຕົງຕໍ່ເວລາ ບໍ່ຕ້ອງຫ່ວງດອກ. ໄປ ດຽວເຮົາເຂົ້າໄປເບິ່ງບັນຍາກາດນຳກັນ. ເອົາໄປສຳພາດທາງພຸ້ນ. ມີຫຍັງນຳແດ່ເນາະ. ເຂົ້າປຸ້ນ ອໍ ໂຕ ພີ່ນ້ອງເອີຍເນາະ. ໂອ້ຍ ສະບາຍດີບ່າວ. ສະບາຍດີດົງ. ໂດຍ ສະບາຍດີດົງ. ທາງລຸງນ້ອຍພີ່ນ້ອງເອີຍເນາະ ເພິ່ນກະມາຊ່ອຍວຽກຊ່ອຍງານນຳທາງເອື້ອຍນ້ອງເຕ້ຍພ້ອມເນາະ. ສະບາຍດີເດີ ສະບາຍດີ. ໂດຍ ກຳລັງພາກັນກະກຽມເນາະ. ອຸດສ່າກຳລັງກຽມຜັກກຽມຫຍ້າ. ແລ້ວ ຮະ ແລ້ວມາຊ້າໂພດນີ້. ໂອ້ຍ ບໍ່ທັນຊ້ຳເນາະ. ຊ້າໂພດ. ຮະ ທັນຕອນກິນແລ້ວດີ. ຂ້ອຍວ່າເຊົ້າແລ້ວນີ້ນະ. ຂ້ອຍມາແຕ່ຕີ 4 ແລ້ວ. ເຈົ້າຫຼາຍເນາະ ແມ່ຄົວລາວຊິອັນນ່າວ່າເດ້ ໄປຖ້າຢູ່. ໃຊ່ ອັນນັ້ນນະ ໃຫ້ກິນເຮົາມີຈັ່ງໃດແດ່? ອໍ ອັນນີ້ເປັນຜັກ ໃສ່ກະປຸ້ນເນາະ. ຕຽມມາ. ໂດຍ ມາ ພາມາເບິ່ງທາງນີ້ພີ່ນ້ອງເອີຍ. ທາງແມ່ອຸດສາກໍມາ ທາງສາວຝົນເນາະ ຫຼາຍຄູ່ຫຼາຍຄົນມາຊ່ອຍກັນຢູ່. ມະເຂືອ. ອໍ ອັນນີ້ເຢັນແຕ່ຈ້ອຍເນາະ. ອັນນີ້ອັນຫຍັງເກາະ ແກງຂຽວຫວານເນາະ ມາແຕ່ຝັ່ງໄທພີ່ນ້ອງເອີຍ. ມາແຕ່ຝັ່ງໄທ ເພິ່ນກະກຽມມາເມື່ອວານນີ້ເນາະ. ນີ້ໝາກຫຸ່ງ ອັນນີ້ໃຊ່ ຍັງບໍ່ຈິດ ແຕ່ວ່າຄືກັນເນາະ. ອໍ ໂຕ ຖືວ່າເຕັມທີ່ມື້ນີ້ເນາະ ເຕັມທີ່. ຄິດຮອດຕອນຢູ່ໄທໂລດນີ້ ກິນນີ້ ແມ່ນບໍ່? ເອົ້າ ມາແຕ່ໄທນະ ນີ້ ມາແຕ່ໄທເນາະ. ເພາະຢູ່ບ້ານເຮົາບໍ່ຄ່ອຍໄດ້ກິນເດ້ເນາະ ນອກຈາກວ່າ ຕ້ອງເຮັດສູດເດີ ແມ່ນ ນອກຈາກວ່າແຕ່ງງານມີຄົນເຮັດ. ອັນນີ້ ນີ້ນ້ຳປຸ້ນ ນ້ຳປຸ້ນເນາະ. ໂອ້ ໝາກຫອມໝາກຫຸ່ງ ຖືວ່າກະກຽມໄວ້ເບິດເລີຍເນາະ. ອັນນີ້ໝາກຫອມບໍ່ຈິດບໍ່? ແມ່ນ ໃສ່ລາບບໍ່? ແມ່ນໆ ຢຳມາເລີຍນີ້. ແມ່ນບໍ່? ແມ່ນບໍ່ນີ້? ແມ່ນນັ້ນນະ ເຂົາເຈົ້າລາວ. ເຮັດເປັນໃດ? ນີ້ ລາບເອົາບໍ່? ແມ່ນ ນີ້ນັ້ນເລີຍ. ນີ້ບໍ່? ແປວ່າເຮົາລວກໄວ້ຮຽບຮ້ອຍແມ່ນບໍ່? ລວກມື້ເຊົ້ານີ້. ເຊົ້ານີ້ ແຕ່ວ່າເຖິງເວລາຈັ່ງວ່າໃຫ້ຊິຈັດການເລີຍ ຈັ່ງຊັ້ນນະ. ໂດຍ ກະກຽມໄວ້ ຮອດເວລາປຸງກໍຄືປຸງເລີຍເນາະ. ແມ່ນໆ ເອົາມາຕັ້ງແຕ່ຢູ່ບ້ານ ຄືວ່າຢ້ານວ່າບໍ່ໂອເຄປານໃດ. ອັນນ້ອງເຕ້ຍເດ້ ນ້ອງເຕ້ຍເພິ່ນນັ້ນຢູ່ບໍ່? ໂອ້ ນ້ອງເຕ້ຍ ຮະ? ແລ່ນໂກດ ແລ່ນກອດລົດ. ອໍ ຢູ່ພຸ້ນ ນຶກວ່າເພິ່ນໄປໂຮງຮຽນເນາະ. ບໍ່ໄດ້ໄປ. ຮະ? ຕອບເສັງເດ້ ຄູເອົາແສນໜຶ່ງ ຄັນບໍ່ໄດ້ໄປ. ຈ່າຍໄປເລີຍ. ເອົາ ຢ້ານເພິ່ນຢ້ານຕົກຄະແນນ. ກໍບໍ່ຍາກດອກຊ່ຳນັ້ນນະ. ແມ່ນ ເອົາຄະແນນ. ແຕ່ວ່າເຮົາມາ ໂດຍ ຈຶ່ງເສັງຄືນ ໄດ້ຈຶ່ງເສັງຄືນ. ພໍ່ວ່າ ບໍ່ເປັນຫຍັງ ເພິ່ນວ່າ. ເອົາ ພີ່ນ້ອງເອີຍ ຂຶ້ນໄປເທິງເຮືອນກ່ອນ ພີ່ນ້ອງເອີຍ. ໂອ້ ພີ່ນ້ອງເອີຍເນາະ ຖືວ່າກະກຽມໄວ້ເປັນທີ່ຮຽບຮ້ອຍເນາະ ຜັກຄຸງຜັກຂວັນ. ໂອ້ ເຕັມທີ່ເລີຍພີ່ນ້ອງເອີຍ ມີຫຼາຍຢ່າງຫຼາຍແນວເນາະ. ໂດຍ. ມີຫຍັງກໍ ອູ້ນ້ຳເນາະ. ໂດຍ. ອູ້ນ້ຳ ຊຸ່ມເຢັນ. ໂອ້ ມີເຂົ້າພີ່ນ້ອງເອີຍ ຂອງຖືວ່າຄົບໄປເລີຍ ມີແຕ່ວ່າລໍທາງອັນພະອາຈານ ອາຈານເອກເນາະ ເພິ່ນໃກ້ຊິມາຮອດແລ້ວແຫຼະເນາະ. ບໍ່ເຫັນຮຸ່ງ ມາຄຸມໃສ່ໄຟນີ້ກະບໍ່ຮຸ່ງບາດນີ້ ເຮັດໄດ້ ເພິ່ນເຮັດແບບໃດນີ້ວະ? ເອົ້າ ກໍກົດເອົາໄດ້ເນາະ. ກົດຢູ່ໃສບໍ່ແຊນ? ບໍ່ຮູ້. ມັນມີຣີໂມດຢູ່ເດ້ ມັນມີຣີໂມດຢູ່ນີ້ເດ້. ບໍ່ບອກ ບໍ່ໄດ້ຈັກໜ້ອຍນະ ເອີຍ ເນາະ ແລ້ວກໍງຸ້ມມືດຢູ່ນີ້ນະ ມິດຈົນບາດມື. ພໍ່ບໍ່ເຄີຍ ດຽວຊິບອກແລ້ວບໍ່ແລະ ດຽວຊິບອກ ໂດຍ ດຽວ ພໍ່ບໍ່ເຄີຍເຮັດ. ອັນນີ້ເຮົາຕ້ອງເອົາເກັບໄວ້ແຈຈັກໜ້ອຍໄປ ເກັບ ຕົວນີ້ເນາະ. ເກັບໄວ້ແຈຊະກ່ອນ ບາງເທື່ອ. ພໍ່ເອົາຄືບໍ່ໄດ້ລຸກ ຄືບໍ່ ພາຫາງມບີບເລີຍ ບໍ່ມີ ໄປບີບໃສ່ມັນເພິ່ນວ່າ. ບໍ່ ມັນມີຣີໂມດກົດຢູ່ ຢູ່ໃນກ່ອງເບິດພຸ້ນ. ບໍ່ບອກກັນໃຫ້ໄປໄດ້ລະວະ ຄັນບໍ່ເຫັນຮຸ່ງບາດນີ້. ໜຶ້ງເຂົ້າກໍແຕ່ທ່ຽງຄືນ. ນຶກວ່າຊິອັນຄົ້ນເບິ່ງໃນກ່ອງ ມັນຈະລືມບອກຊະເມື່ອວານນີ້. ກໍວ່າມີເທົ່ານີ້. ບໍ່ ມັນຢູ່ໃນກ່ອງມັນພຸ້ນ. ບໍ່ເຄີຍໃຊ້ແລ້ວບໍ່ຮູ້. ອໍ ເຕັມທີ່ເລີຍ. ມາແຕ່ເຊົ້າຊື່ໄດ້ຂ້ອຍກະ ຮະ ຍັງບໍ່ໄດ້ຂຶ້ນມາຢູ່. ແມ່ນ. ໂທ້ ຄັກປານຫຍັງພີ່ນ້ອງເອີຍ. ອັນນີ້ມັນກະແບບຄືໂລດໄດ໋ເນາະ ເປັນເຮືອນເປັນຊານພີ່ນ້ອງເອີຍ. ແນວມັນຢູ່ແລ້ວເນາະ ບັກກ້ວຍ. ໂອ້ຍເນາະ ຈົບງານແລ້ວຂ້ອຍຊິຈອງຕົວນີ້ແລ້ວກ່ອນໝູ່ເລີຍນີ້. ຕົວເປັນແຊງເນາະ. ເອົາເກົ່າພໍກ່ອນພີ່ນ້ອງເອີຍເນາະ. ນີ້ມາແລ້ວ ເອົາ ພີ່ນ້ອງເອີຍເນາະ ທາງອາຈານເອກເພິ່ນມາຮອດແລ້ວພີ່ນ້ອງເອີຍເນາະ. ພີ່ນ້ອງເອີຍ ສະບາຍດີເດີຄັບ. ກໍມາແລ້ວ. ອາຈານເອກມາຮອດແລ້ວພີ່ນ້ອງເອີຍເນາະ. ເຮັດຈັ່ງໃດລູກ? ນ້ອງເຕ້ຍ. ເອົາ ໄຫວ້ ບໍ່ຕ້ອງກາບໄຫວ້ງາມໆ ຢືນໄຫວ້ງາມ ຢືນ. ໂອ້ ໃສ່ຊຸດງາມແທ້ມື້ນີ້ນ້ອງເຕ້ຍເນາະ. ສະບາຍດີລະ ສະບາຍດີກ່ອນ. ເປັນຈັ່ງໃດມື້ນີ້ ຕື່ນເຕັ້ນບໍ່? ໃຊ່ວ່າໄປໂຮງຮຽນ ໃຊ່ວ່າຊິໄປໂຮງຮຽນກ່ອນ ບໍ່ໄດ້ໄປ. ທາງນ້ອງໂລລາເນາະ ສະບາຍດີເດີ. ອ້າວ ພີ່ນ້ອງເອີຍເນາະ ບັນຍາກາດ ເບິ່ງບັນຍາກາດນຳກັນໄປ. ຕອນນີ້ກະທາງອາຈານເອກເພິ່ນມາຮອດແລ້ວເນາະ. ມາແປັບດຽວ ເນາະ ອັນນີ້ທາງຊ່າງພາບເພິ່ນກະມາມື້ນີ້ເນາະ ຖ່າຍພາບເກັບໄວ້ພີ່ນ້ອງເອີຍ ເປັນຕອນເປັນຕອນໄປເນາະ. ບັນຍາກາດງານກະປະມານນີ້ເດີພີ່ນ້ອງເອີຍ ແຂກຄົນກະກຳລັງເລີ່ມທະຍອຍມາພີ່ນ້ອງເອີຍເນາະ. ແນວຢູ່ແນວກິນເຮົາກະກະກຽມເປັນທີ່ຮຽບຮ້ອຍເນາະ. ເອີຍ ອັນນີ້ຜັກເຕັມທີ່. ເອົາ ພີ່ນ້ອງເນາະ ຕອນນີ້ກະກຳລັງປຸງພີ່ນ້ອງເອີຍ. ນຶກວ່າບ່າວຈິດຊິເຮັດເອງເນາະ. ເອີ ເພິ່ນມີເຊຟເດ້. ເອີ ເນາະ. ແຕ່ວ່າທາງເປັນເຄື່ອງເຮົາກໍກຽມມາເບິດແລ້ວເນາະ. ກຽມມາເບິດແລ້ວ. ກຽມພ້ອມໝົດແລ້ວເນາະ. ໄດ້ກິນສີມືວັນແລກແລ້ວມື້ນີ້ ໄດ້ກິນຄັ້ງແລກໃນຊີວິດແລ້ວ. ຊ້ອນຍັງງົງເດ້ ຊ້ອນນີ້ເດ້. ແມ່ນຊ້ອນບ່ວງ. ບ້ານຂ້ອຍບໍ່ມີບ່ວງ ບ້ານຂ້ອຍບໍ່ມີບ່ວງ ມີຊ້ອນ. ຢ່າໄດ້ຈອງ ບໍ່ມີຈອງ ມີແຕ່ບ່ວງ. ມີແຕ່ບ່ວງເນາະ. ບ້ານເຮົາບໍ່ມີຊ້ອນບໍ່? ຊ້ອນບໍ່ມາກ່ອນ ເມືອກິນຊ້ອນ. ເປັນແຊບອີ່ຫຼີເນາະ. ປະມານ 40 ພຸ້ນແຫຼະ. ມັນບໍ່ເຫັນ. 40 ບາດ. 40 ບາດ. ຫຍັງນະ ສາວວີນາ? ຂໍມື້ ຂໍແລ້ວວ່າຊັ້ນ. ເອີ ເບິ່ງຫາ ບໍ່ເຄີຍເຫັນ. ມາໃໝ່ບໍ່ນີ້? ຈັກເດ້ ບໍ່ເຄີຍກິນ. ມັນມີຫຼາຍຍີ່ຫໍ້. ອໍ ຢູ່ໄທອະ. ຮ້ອຍເອັດ ບໍ່? ເຮັດຕົວນັ້ນ ທຸກເມນູ. ຂອງໄທຄືກັນແມ່ນບໍ່? ແມ່ນ ອັນນັ້ນກໍແມ່ນ. ແມ່ນ ເປັນຕາແຊບຢູ່ເດ້ເນາະ. ມີອັນນີ້ມາ. ແມ່ນ. ອ່ະ ໄວ້. ອັນນີ້ຫອມ. ເພາະວ່າຢູ່ບ້ານນະມີແຕ່ແຊບເດ້. ໂອ້ ແບບນີ້ຫາກໍເຄີຍເຫັນນີ້ເນາະ. ຄືແບບກິນແບບຄືປາແດກສົດເນາະ ແຕ່ວ່າ ຫາແນວໃໝ່ມາອີກແລ້ວບາດນີ້ເນາະ. ເອົາເມືອຕຳຢູ່ນັ້ນແຫຼະ ທະເລກັນເນາະ. ກຳລັງກະກຽມ ພີ່ນ້ອງເອີຍເນາະ ແນວຢູ່ແນວກິນ ໝາກຕົ້ມ ໝາກແຕງ ໝາກເຂືອ. ຄັກໆເນາະ ໄດ້ກິນແລ້ວເຈົ້າ. ຊີມເບິ່ງຢູ່ ສາວເວນາ. ແຊບເລີຍເນາະ ເອົາບັກນາວໄປເປັນ ແຊບ ກິນກ່ອນ ແຊບບໍ່ ແຊບແລ້ວ ຄັກແນ່ ຄັກແນ່ ເອີ ບໍ່ ກະລະມັງບໍ່ ກະກຽມ ຮຽບຮ້ອຍເດ້ ບໍ່ເສຍເດ້ນີ້ ລາບໝູກໍໄດ້ ເນາະ ເປັນຕາແຊບເນາະ ວ່າຈິດເນາະ. ຊີມເບິ່ງດູນະ. ເອີ ຢູ່ດອກເນາະ ໄວ້ໃຈ ເຫັນສີສັນກໍເປັນຕາແຊບແຫຼະເນາະ. ເອົາມາເທສນະ ລອງເບິ່ງ ລອງເບິ່ງດູ. ລອງແບບໃດ? ລອງຊີມລະ ທາງເຊຟເພິ່ນບອກວ່າຊີມ ຄັນບໍ່ແຊບຊິລ້າງປຸງໃໝ່ ລ້າງປຸງໃໝ່ແມ່ນບໍ່? ລ້າງປຸງໃໝ່ ປຸງນຳ ກິນກັບປຸງນຳ. ໃຊ້ອັນນັ້ນເຮົາດິ ເດ້ໆ ບ່ວງ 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 ນີ້ໆ ຊ້ອນ ຊ້ອນ ຫາຊ້ອນ ຖ້າບໍ່ໄດ້ຫາບ່ວງໄດ້ດຸດນີ້ ຫາຊ້ອນ. ດູ ຣີວິວ ຣີວິວເລີຍ ຄອມເມັນເດີ ຄອມເມັນສຸດໆເລີຍ. ອື່ນລົງກ່ອນ ເອົາເຖິງເລີຍພີ່ນ້ອງເອີຍ ແຊບ ຍັງມີຫົວຫອມເນາະ ສຸດຍອດ. ໂອເຄ ຄັກແລ້ວ ຄັກແລ້ວ. ນີ້ຊີມຕຳບັກຫຸ່ງ ຊີມຕຳບັກຫຸ່ງ ຕຳບັກຫຸ່ງບາດນີ້ ເອີ ວ່າຊີມເດ້ເນາະ ຊີມ ຊີມໜຶ່ງກາຍເປັນກິນເດ້ບາດນີ້ເນາະ ຊີມໄປຊີມມາກິນເດ້ບາດນີ້ ກິນອີ່ຫຼີເດ້ ບໍ່ແມ່ນຊີມ. ແຊບບໍ່? ແຊບ ແຊບ ໃສ່ຕຳບັກພິກ ໃສ່ບັກເຈຍ. ເອີຍ ອັນໃດໄກມືກໍໃສ່ເດີອັນນັ້ນ. ເນັ້ນຜົງນົວ ຕ້ອງພະຍາຍາມວ່າຢ່າໃສ່ຫຼາຍເດີ. ນີ້ ໜ້າກິນເນາະ. ເຈົ້າຊອຍໄວ້ຕັ້ງແຕ່ຈັກໂມງ? ຊອຍໄວ້ແຕ່ມື້ຄືນນີ້ ແຊ່ນ້ຳໄວ້ ຊອຍໄວ້ ຫັ່ນໄວ້ຫຼືບໍ່? ຕຽມໄວ້ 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 ຊອຍໄວ້ ເອີ້ນຄືກັນຢູ່. ກໍຕຽມໄວ້ນະ ວ່າໄດ້ກໍ ຕຽມໄວ້ແຕ່ມື້ຄືນ ມື້ເຊົ້ານີ້ລວກ ມື້ເຊົ້ານີ້. ຂ້າຈະຕື່ນສວຍແລ້ວ ເຮົາກຳລັງລວກເຊົ້ານີ້. ເຂົ້າປຸ້ນກໍແມ່ນບໍ່? ວ່າຈິດ ກໍແມ່ນ. ຈັກໂລເຂົ້າປຸ້ນ? 50 ໂລ. ຮະ? 50 50 ໂລ ປາ ພະອາຈານວ່າຈັດມາໂລດ ວ່າຊັ້ນ ຫໍໆ ວ່າຊັ້ນ ວ່າຊັ້ນ. ຂ້ອຍຂໍເບິດຖົງເລີຍເດີ ຂ້ອຍເດີ ຂໍເບິດຖົງໜຶ່ງເລີຍຊະ. ຫໍ ວ່າຊັ້ນ ຕຽມຫໍແລ້ວເດ້ເນາະ ວ່າຈິດເນາະ. ຊິໄດ້ຫໍຫຼາຍຢູ່ດອກມື້ນີ້. ໃຜຊິໄດ້ຫຼາຍກວ່າກັນ. ເວົ້າໄດ້ ເທື່ອມັນແຊບແລ້ວບໍ່ໄດ້ຫໍກໍມີເດ້ ເນາະ. ເວົ້າຫໍກໍໄດ້ ເພິ່ນກໍບໍ່ກ້າກິນຫຼາຍເດ້ແບບນີ້ເນາະ. ແຕ່ບໍ່ໄດ້ ບໍ່ໄດ້ມາ ມາເນາະ ຍາກກັນ ອັນເນີ້ຍ ສົ່ງລູກຊາຍໄປໂຮງຮຽນແດ່ນະ ກັບໄປກັບມາອີກເດ້. ຖ້າຊິອອກມາພ້ອມກັນເລີຍກະ ເພິ່ນວ່າບໍ່ຂີ່ລົດບັດນີ້ ບໍ່ຂີ່ລົດໃຫຍ່ນຳ. ເຫັນແຕ່ເປີດຮ້ານ ມີເຟສບຸກຢູ່. ອໍ ໂດຍ ຕິດຕາມ ໂດຍ ຂອບຄຸນຫຼາຍໆຄັບ ຕິດຕາມ ໃນເຟສບຸກ. ກະຂາຍກັນໄດ້ເລື້ອຍໆຢູ່. ໃຄກວ່າບໍ່ເຮັດເນາະ. ແມ່ນ ເຮັດໃຄກວ່າບໍ່ເຮັດເດ້ເນາະ. ແມ່ນ ຮະ ແຊບ ມັນແຊບເລີຍ ຕຳອັນໃດກໍແຊບ. ໄປວ່າຂຶ້ນໄປເຮືອນລົງມາ ເຈົ້າວ່າບໍ່ເຫັນບໍ່ຈັກ ເນາະ. ເຈົ້າສາມີນາຊິລອຍຕິບາດນີ້. ບ້ານເຮົາມີແຕ່ບໍ່ ຄືບໍ່ຄ່ອຍເຫັນເນາະ. ບໍ່ ເຂົາເຈົ້າອາດຈະບໍ່ໄດ້ເອົາມາ ບໍ່ໄດ້ຂາຍມາ. ແມ່ນໆ ກັບສິລິພອນ ບ້ານເຮົາບໍ່ຄ່ອຍເຫັນແບບນັ້ນ ນຳອອກຈາກທົ່ງນອກປະເທດເດ້ເນາະ. ກັບ ບ້ານເຮົາສ່ວນຫຼາຍເຂົາເຈົ້າຊິແບບນີ້ນີ້. ແມ່ນ ບໍ່ໄດ້ບໍ່ນີ້ ໂຄສະນາເລີຍເນາະ. ໄປໂຄສະນາໃຫ້ເບິ່ງພີ່ນ້ອງເອີຍ. ໂຄສະນາໃຫ້ເພິ່ນເລີຍຊະຊັ້ນນະເນາະ. ບ້ານເຮົາຊິໃສ່ປາແດກຕົວນີ້. ແຕ່ວ່າຕົວນັ້ນຄືຊິເຄັມໆ ຕົວນັ້ນນະ ແນວມັນຊິອອກເຄັມໆ ເຄັມໆ ນົວໆ ໃສ່ຫຼາຍບໍ່ເຄັມ. ແຕ່ລະສູດຂອງໃຜຂອງລາວ ຄືວ່າຫັ້ນແຫຼະເນາະ. ແຊບໄປຄົນລະແບບ. ນີ້ຄັບ ລ້າງຕຳໄໝ? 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 ໂອ້ຍ ແມ່ນ ລ້າງຕຳໄໝເດີ. ແຊວມັກເດັ່ນ ເພື່ອນກັນ. ໂອ້ ຍ ໂອ້ຍ ເນາະ ສຸດຍອດອີ່ຫຼີ. ນີ້ ອັນນີ້ບໍ່ເຜັດເນາະ ບໍ່ເຜັດ. ເບິ່ງກ່ອນ ກິນຍາວເລີຍບັດນີ້ເນາະ. ອັນນີ້ຄືກິນເດີພີ່ນ້ອງເດີເນາະ. ເຜັດແນ່ນອນ. ບໍ່ມີແນວນັ້ນບໍ່ ປານະເຮົາເນາະ ປິດໄວ້. ມີແນວກຸ້ມ ປານັ້ນກໍໄດ້ລະ ເອົາ ເຂົາເຈົ້າກິນ ເອົາຜັກ ປິດຜັກ ຂາໂຟມນະ ໄປກິນ ປິດຜັກກັນນະ ຜານ້ຳກໍໄດ້ ມາຫາຜານ້ຳ ຜານ້ຳນີ້ກໍໄດ້ ຜານ້ຳ. ແຕ່ວ່າເຂົາເຈົ້າບໍ່ ບໍ່ເອົາອອກເບິດ ເຂົາເຈົ້າຫອມ ມັນຈະຫອມ ມັນຈະມີກິ່ນອອກມາ. ຊິໄປກ່ອນ. ພໍດີເລີຍ ພໍດີເລີຍ ພໍດີເລີຍ. ມາ ວ່າຈິດຂອບໃຈຫຼາຍໆເນາະ. ເອົາ ດຽວຈັ່ງເບິ່ງຊົມນຳກັນຕໍ່ອີກພີ່ນ້ອງເນາະ ບັດເຮັດພິທີເນາະ ບໍ່ຈິດເນາະ. ສຸພາຄອນພີ່ນ້ອງເອີຍ. ອັນນີ້ກໍຖ່າຍບັນຍາກາດຊ່ວງຕອນເຊົ້າໆໃຫ້ເບິ່ງຈັກເລັກຈັກນ້ອຍ ແລ້ວກໍຈັ່ງຕໍ່ກັນໃໝ່. ເລີຍໄປໃນຄລິບດຽວ. ບໍ່ ຊິຈົບຊະກ່ອນໄດ໋ນີ້ ຈົບຄລິບເດ້ນີ້ ມັນຍາວເດ້ເນາະ ຖ່າຍແລ້ວມັນແຮງຍືດຍາວເດ້ນີ້. ຈົບຄລິບໄວ້ສ່ຳນີ້ກ່ອນພີ່ນ້ອງເອີຍເນາະ ຕິດຕາມໃນຄລິບຕໍ່ໄປອີກເດີພີ່ນ້ອງເດີເນາະ. ຜິດພາດປະການໃດກໍຂໍໂທດຂໍອະໄພຫຼາຍໆພີ່ນ້ອງເອີຍເນາະ. ເອົາ ສຳລັບຄລິບນີ້ທາງບ່າວແສນຂໍຕົວລ່ຳລາໄປກ່ອນແລ້ວເນາະ ຕິດຕາມໃນຄລິບຕໍ່ໄປ ເປັນພິທີສຸພາຄອນເນາະ ທາງອາຈານເອກເພິ່ນກໍມາແລ້ວເນາະ. ແລ້ວກໍຕິດຕາມໃນຕໍ່ໄປເດີພີ່ນ້ອງເດີ. ສຳລັບມື້ນີ້ລ່ຳລາໄປກ່ອນແລ້ວເນາະ ສະບາຍດີ.